ສະບາຍດີ ພົບກັບພວກເຮົາສອງຄົນອີກແລ້ວເນາະທຸກຄົນ. ສະບາຍດີເດີພີ່ນ້ອງທາງຝັ່ງໄທເນາະ ແລະກະພີ່ນ້ອງຊາວລາວໝົດສຸຜູ້ສຸຄົນ. ມື້ນີ້ມາພົບກັບພວກເຮົາສອງຄົນອີກແລ້ວເນາະທຸກຄົນ. ມື້ນີ້ສາວເມືອງພວນເນາະທຸກຄົນ ຊິພາທຸກຄົນມາ ລະລາຍໄຂມັນ ຫຼັງຈາກທີ່ວ່າສະສົມກັນມາໄດ້ຫຼາຍປີແລ້ວເນາະ. ສະສົມມາແຕ່ປີ 2019 ປີ 2020 ກະຖືວ່າຕົ້ນປີ 2020 ເຮົາສອງຄົນກະມີວິທີທີ່ວ່າມາເບີນໄຂມັນພຽງໃນມື້ດຽວເທົ່ານັ້ນເນາະ ສາມາດເອົາໄຂມັນນີ້ອອກໄດ້ກຸ້ມຮອດປີໜ້າພຸ້ນເນາະ ແມ່ນບໍ່ນົກ? ແມ່ນແລ້ວເນາະທຸກຄົນ ແຕ່ວ່າເຮົາຊິມາເອົາໄຂມັນໂຕອ້ນອອກກ່ອນເນາະ ງາແຂນອອກ ເອົາທຳອິດເລີຍບໍ່? ເອົາອອກ ແບບນີ້ເນາະທຸກຄົນ. ສ່ວນແລກທີ່ຕ້ອງເອົາອອກກໍຄືພຸງນີ້ເນາະທຸກຄົນ ຊິເອົາສ່ວນນີ້ອອກກ່ອນ ມາເອົາອອກພ້ອມກັນ. ຍົກທີໜຶ່ງ ຕໍ່ມາຍົກທີສອງເນາະ. ອັນນີ້ເນາະທຸກຄົນ ເປັນເຄັດລັບ ເອົາໄຂມັນອອກແຕ່ປີ 2020 ກຸ້ມໄປຮອດປີ 2021 ເອົາມາອີກ. ອັນນີ້ສະແດງວ່າໄດ້ຜົນແທ້ ໄດ້ຜົນແທ້ແນ່ນອນ. ຖືວ່າໝົດໄປຍົກທີໜຶ່ງເນາະ ບັດນີ້ຍົກທີສອງ ເຮົາຈະເອົາໄຂມັນໂຕນົກອອກເນາະ. ບັດນີ້ເຮົາຮັກແພງກັນ ເຮົາຕ້ອງເຮັດໃຫ້ມັນສະເໝີກັນ. ເອົາມາ ຍົກທີໜຶ່ງ ເອົາໄຂມັນຂາອອກແຄ່ນັ້ນ. ຍົກທີສອງເນາະ ບັດນີ້ ເອົາມາ ບັດນີ້ຍົກທີສາມ ຍົກທີສີ່ ຍົກທີຫ້າເນາະ ເອົາໄຂມັນໜ້າໄດ້ບໍ່ອອກ. ເອົາ ພໍແລ້ວ ພໍແລ້ວ ໄປບັດນີ້. ຕໍ່ມາເນາະທຸກຄົນ ຕ້ອງການທີ່ຈະເອົາໄຂມັນແກ້ມອອກ ແຄ້ນມາແຕ່ປີ 2019 ແລ້ວນະທຸກຄົນ. ພໍແລ້ວ ມາບັດນີ້ກະໄປເລີ່ມອອກກຳລັງກາຍກັນຈິງໆຈັງໆແລ້ວເນາະທຸກຄົນເນາະ. ບັດນີ້ໄປ ພໍແລ້ວ ໄປເນາະທຸກຄົນ ໄປແລ່ນກັນເນາະ. ຕອນນີ້ທຸກຄົນເລີ່ມອອກແບບຈິງໆຈັງໆແລ້ວເນາະ. ໂອ້ ຫຼັງຈາກທີ່ສະສົມໄຂມັນມາ 10 ວິ ສຳລັບມື້ນີ້ກະຖືວ່າຈັດເຕັມເລີຍແລ້ວ ເຮົາຈະເອົາອັນໂຕລະເລັກໂຕລະນ້ອຍເນາະ. ສຳລັບການອອກກຳລັງກາຍມື້ນີ້ກະຖືວ່າຈະໄດ້ຫຼາຍ. ມາແລ່ນຕໍ່ເນາະທຸກຄົນ ເລີ່ມເລີຍ. ມື້ນີ້ຄາດວ່າຊິລົດໄປປະມານ 3 ໂລ. ວ່າແອວນີ້ກໍເລີ່ມລົງແລ້ວເນາະ ຄຸ້ມສຸດຄຸ້ມເລີຍ ບໍ່ຕ້ອງເຮັດຫຍັງຫຼາຍເນາະ ມີແຕ່ກິນແລ້ວກໍມາຍ່າງ. ຂາສັ່ນແຕ່ວ່າຍ່າງໄວເດີທຸກຄົນເດີ. ມື້ນີ້ກໍຖືວ່າແປກຂະໜາດເລີຍເນາະທຸກຄົນ ທີ່ພາໂຕອ້ນມາອອກກຳລັງກາຍໄດ້. ປົກກະຕິນີ້ເນາະ ຈະມີແຕ່ກິນແລ້ວກໍນອນ ກິນແລ້ວກໍນອນ ຈະບໍ່ມາເດັດຂາດມື້ນີ້. ຜີເຂົ້າ ເນາະທຸກຄົນ. ທຸກຄົນ ແລ່ນ 20 ນາທີຜ່ານໄປ ນ້ຳເຫື່ອຍ້ອຍຈ້ອຍໆແລ້ວເນາະ. ໄປທຸກຄົນ ເບິ່ງໂຕນເນາະ ດ້ານເນີ. ຕັ້ງໃຈ ຕັ້ງໃຈ ສີ່ແລ້ວຍັງມາຢູ່ເນາະທຸກຄົນເນາະ. ໄປແລ້ວ ສ່ວນຄົນນີ້ຍັງອີກ ຊາດໜ້າຈຶ່ງຈ່ອຍ. ຈ່ອຍແລ້ວເນາະທຸກຄົນ ຄົນຂ້າງໆຈ່ອຍແລ້ວ.